ທາງທີ່ຄວນຈະໄປມື້ວານແມ່ນເສັ້ນນີ້ເນາະ ແຕ່ວ່າຂ້ອຍເລືອກຂີ່ຊື່ໄປເສັ້ນນີ້ ຂ້ອຍຂີ່ຊື່ໄປ ເພາະວ່ານ້ຳຢູ່ຫັ້ນມັນເລິກ ແຕ່ວ່າຢູ່ນີ້ມັນພໍໄປໄດ້ຢູ່ຕອນນີ້ ເພາະວ່າ ແຕ່ວ່າຊ່ວງທີ່ຜ່ານມານ້ຳຖ້ວມຢູ່ນີ້ກໍໄປບໍ່ໄດ້ຄືກັນ ຄືທາງຕັດຂາດເນາະ. ດຽວຂ້ອຍຈະໄປທາງນີ້ແລ້ວກັນເນາະ ຫວັງວ່າລົດຈະບໍ່ມີບັນຫາອີກ. ຂ້ອຍບໍ່ກ້າທີ່ຈະເອົາລົດລົງໄປແລ້ວ ເພາະວ່າຂ້ອຍຕ້ອງມາເຊັກເບິ່ງສະພາບນ້ຳວ່າຂ້ອຍຈະໄປໄດ້ບໍ່ ເພາະວ່າມື້ວານນີ້ຂ້ອຍມີບົດຮຽນແລ້ວ. ອ້າວ ແລ້ວຂ້ອຍຈະໄປຈັ່ງໃດບາດນີ້? ໂຕນີ້ນ້ຳເລິກ ໂຕນີ້ນ້ຳເລິກ ຮູ້ວ່ານ້ຳເລິກ ນັ້ນກໍສະແດງວ່າເຮົາໜ້າຈະໄປບໍ່ໄດ້ເນາະ. ດຽວຈະລອງຂີ່ລົດກັບໄປຖາມໄທບ້ານເບິ່ງວ່າມັນໄປຈະໄດ້ຢູ່ບໍ່ນີ້ເນາະ. ອີຫຼາກອີເຫຼືອແທ້ໆເນາະທີນີ້ ເພາະວ່າໂຕນີ້ກໍເຈີນ້ຳອີກແລ້ວເນາະ ເປັນແມ່ນ້ຳ ເປັນນ້ຳຖ້ວມທີ່ວ່ານ້ຳຖ້ວມຂັງໃຫຍ່ເລີຍແຫຼະເນາະ. ຄົນໄປໄດ້ ແຕ່ວ່າລົດຈັກໄປບໍ່ໄດ້ ລົດໄຖໄປໄດ້ຢູ່ເນາະ. ກະໄດ້ໃຊ້ເຮືອ ໄດ້ເອົາລົດຂຶ້ນເຮືອ. ຕອນນີ້ກຳລັງຂ້າມນ້ຳອີກເນາະ ເພາະວ່າລົດຈັກມັນໄປບໍ່ໄດ້ ຖ້າໄປກໍເປັນຄືມື້ວານເນາະ. ໂອເຄ. ຈັກຄົນລະລົມນີ້ນະ? ຫ້ວຍ ແມ່ງຂ້ອຍຄືລົມເປັນຜູ້ທີ 10 ວະ. ໂອ້ຍ ລົມແທ້ລົມວ່າ ເຮັດແນວໃດເສັ້ນທາງນີ້.